ອຸ້ຍ ພີ່ນ້ອງ ສອງແຕ້ມນີ້ ປາກະແຍງອີກແລ້ວພີ່ນ້ອງເອີຍ ປາກະແຍງ ນີ້ ອູ້ ໝານໆໆໆ ພີ່ນ້ອງເອີຍ ຈັ່ງຊີ້ແຫຼະ ນ້ຳຖ້ວມທົ່ງຖ້ວມທາກະ ຫາກິນຫາຢູ່ກໍພໍໄດ້ກິນຢູ່ພີ່ນ້ອງເອີຍ. ນີ້ປາກະແຍງອີກແລ້ວນີ້ ປາກະແຍງອີກແລ້ວ. ມາ ມາ ໂອ້ຍ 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 ນີ້ ໂອ້ ສອງແຕ້ມ ສອງແຕ້ມ ໂອ້ ສາມ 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 ນີ້ ເຫັນບໍ່ພີ່ນ້ອງ ເຫັນບໍ່ ເຫັນບໍ່ພີ່ນ້ອງ ເຫັນບໍ່ ນີ້ ເກັບກ່ອນ ເກັບກ່ອນ ຂໍອະນຸຍາດເກັບກ່ອນ. ປາຂາວຫະ. ທັກທາຍສະບາຍດີຕອນເຊົ້າໆ ພີ່ນ້ອງເອີຍ. ມື້ນີ້ບ່າວຈັນກໍບໍ່ໄດ້ອອກໄປທາງໃດພີ່ນ້ອງ ຢູ່ເຮືອນ ເພາະວ່າເມື່ອຄືນນັ້ນນະ ຝົນຕົກນະ ເມັດຄືນພີ່ນ້ອງເອີຍ ແລ້ວບໍ່ຊ່າງອອກໄປທາງໃດເລີຍ. ນ້ຳມາ ຝົນຕົກ ນ້ຳມາ ນ້ຳຫຼັ່ງໄຫຼເຂົ້າມາພີ່ນ້ອງເອີຍ. ຮອດເຮືອນບ່າວຈັນລະ ອອກບໍ່ໄດ້. ບ່າວຈັນຈະຖ່າຍໃຫ້ເບິ່ງພີ່ນ້ອງເອີຍ. ມື້ນີ້ນະ ຕະຫຼາດຕະລີກໍບໍ່ໄດ້ໄປເລີຍ. ປົກກະຕິບ່າວຈັນເຄີຍໄປຕະຫຼາດຕອນເຊົ້າເດ້ພີ່ນ້ອງ. ມື້ນີ້ຝົນຕົກເມັດຄືນ ແລ້ວກໍໄປບໍ່ໄດ້ເລີຍ. ບ່ອນທີ່ບ່ອນບ່າວຈັນໄປຫາປາ ບ່ອນສະຖານທີ່ໜ້າບ້ານນະ ເປັນຈັ່ງໃດ ບ່າວຈັນຈະຖ່າຍໃຫ້ພີ່ນ້ອງເບິ່ງ. ພີ່ນ້ອງໄປເບິ່ງນຳກັນພີ່ນ້ອງເອີຍ ວ່າມັນຈະເປັນຈັ່ງໃດ. ດຽວນີ້ອອກບໍ່ໄດ້ເລີຍ ອອກບໍ່ໄດ້ ໄປບໍ່ໄດ້ ມາບໍ່ໄດ້ເລີຍ. ລົດຈັກກໍໄປບໍ່ໄດ້ນີ້ພີ່ນ້ອງ ຢູ່ທາງໜ້ານີ້ແຫຼະ. ນັ້ນພີ່ນ້ອງ ອັນນີ້ກໍລົດຄູ່ໃຈສະເລັງເຄີຍໄປຕະຫຼາດເດ້ ເອົາປົກໄວ້ຢູ່ນີ້ແຫຼະນີ້ ເພາະວ່າເຮືອນບໍ່ແລ້ວເດ້. ນັ້ນພີ່ນ້ອງ ເຫັນບໍ່ພີ່ນ້ອງ? ນັ້ນ ອັນນີ້ນະເຮືອນບ່າວຈັນເດ້ ຕື່ມອີກໜ້ອຍໜຶ່ງກໍເທື່ອມານະເລິກເຕີບໄດ໋ພີ່ນ້ອງເອີຍ. ນັ້ນ ໂອ້ຍ ພີ່ນ້ອງເອີຍ ນີ້ເຮືອນຫຼັງນັ້ນກໍເຈົ້າຂອງເພິ່ນໂທມາ ບໍ່ມີຄົນຢູ່ ໃຫ້ໄປເບິ່ງໃຫ້ແດ່ ບ່າວຈັນຈະໄປໄດ້ຈັ່ງໃດບໍ່ຮູ້ລະ. ຫຍ້ານີ້ມັນຍັງບໍ່ໄດ້ລຶບເດີ ຄັນລຶບປາຍນີ້ພີ່ນ້ອງເອີຍ ມັນອັນນ່າທີ່ວ່າ ໂອ້ ກໍນ້ຳທີ່ວ່າສູງເຕີບ. ດຽວນີ້ກໍເຮົາຍ່າງເຂົ້າໄປກໍປະມານຮອດແອວນີ້ແຫຼະພີ່ນ້ອງເອີຍ ນະ ເນາະ. ບ່າວຈັນກໍຈະຍ່າງອອກໄປ ແລ້ວກໍທັງວ່າເອົາແຫໄດ້ ແລ້ວກໍຈະຍ່າງໄປເອົາມອງ ແລ້ວກໍຖືວ່າຍ່າງໄປເບິ່ງເຮືອນເຂົາເຈົ້າກ່ອນພີ່ນ້ອງ. ຈະຖ່າຍພີ່ໆນ້ອງໆໃຫ້ເບິ່ງເນາະ ແລ້ວໄປເບິ່ງເຮືອນຫຼັງນັ້ນ ເພາະວ່າພີ່ນ້ອງເຂົາໂທມາເບິ່ງນັ້ນນະວ່າບໍ່ມີຄົນຢູ່ ວ່ານ້ຳຮອດຢູ່ໃສນະ ໄປເບິ່ງເຮືອນໃຫ້ແດ່ວ່າຊັ້ນເນາະ. ບ່າວຈັນກໍຈະຍ່າງອອກໄປ ແລ້ວກໍເລີຍວ່າຈະຍ່າງອ້ອມໄປເດີ ແລ້ວກໍກິມ ບ່າວຈັນຂໍອະນຸຍາດກຽມເຄື່ອງກ່ອນ ກຽມເຄື່ອງແລ້ວກໍຈະຍ່າງອອກໄປກ່ອນພີ່ນ້ອງເອີຍເນາະ. ເອົາແຫເອົາຫຍັງແລ້ວກໍລົດຂວາງໄປ ແລ້ວກໍຈະໄປເບິ່ງທາງນັ້ນ ໄປເບິ່ງເຮືອນໃຫ້ເຂົາເຈົ້າ. ຖ້ວມເໝິດພີ່ນ້ອງ ໂອ້ ໜັກຂະໜາດເລີຍພີ່ນ້ອງເອີຍ. ນີ້ ອຸ້ຍ ເຫັນບໍ່? ເອົາ ພີ່ນ້ອງ ບ້ານນີ້ນະ ບ່າວຈັນກໍກຽມແລ້ວນີ້ ກຽມແຫກຽມມອງແລ້ວເດ້ ກຽມຈະອອກໄປເບິ່ງເຮືອນເຂົາເຈົ້າແດ່ ຂວາງແຫໄປພ້ອມ ລະໃສ່ມອງພ້ອມ ໄປເບິ່ງ ຍ່າງໄປທາງພີ້ເລິກເຕີບໄດ໋ພີ່ນ້ອງ. ຂວາງແຫໃສ່ໜ້າບ້ານນີ້ກ່ອນ ເບິ່ງເດີພີ່ນ້ອງ. ໂອ້ ຫາກິນໜ້າບ້ານ ບ້ານນີ້ນະ ເບິ່ງນຳກັນພີ່ນ້ອງເອີຍ. ໂອ້ຍ ແນວນີ້ເດ້ ວິຖີຊີວິດ ປີໜຶ່ງຕໍ່ເທື່ອໜຶ່ງກໍນ້ຳຖ້ວມຕະຫຼອດພີ່ນ້ອງ. ນີ້ ຈັດເຂົ້າໄປ ນີ້ ເຫັນບໍ່ນະ? ເບິ່ງ ຊິມີປາເຂົ້າແຫບໍ່? ເບິ່ງ ໂອ້ ນ້ຳຖ້ວມປ່າເໝິດພີ່ນ້ອງ. ອັນນີ້ແຫຫ່າງໄດ໋ ແຫເທື່ອລະເທື່ອລະເທື່ອ ເຄີຍເອົາໄປຫັ້ນລະ. ໂອ້ ນີ້ ຍັງບໍ່ຖືກເນາະພີ່ນ້ອງເນາະ. ຍັງບໍ່ຖືກກໍຢ່າໄປຕໍ່ພີ່ນ້ອງ. ຄ່ອຍຂວາງແຫໄປກ່ອນ ຂວາງຕາມເສັ້ນທາງເດ້. ໂອ້ ນ້ຳໃຫຍ່ຂະໜາດ ເບິ່ງແມ່ ເລິກເຕີບພີ່ນ້ອງເອີຍ. ນີ້ ທາງນັ້ນເຂົາຕຶກກະດົງອີກແລ້ວພີ່ນ້ອງເອີຍ ຢູ່ກົງກັນຂ້າມຫັ້ນນະ. ຍັງບໍ່ຖືກ ຍັງບໍ່ຖືກພີ່ນ້ອງ ໄປ. ໂອ້ ນ້ຳຖ້ວມແທ້ຖ້ວມວ່າພີ່ນ້ອງນະ. ເຮືອນຫຼັງນີ້ຍັງບໍ່ລຸກເທື່ອ ເຈົ້າຂອງເພິ່ນຍັງໄຕ້ໄຟຍັງບໍ່ລຸກ. ນ້ອຍເອີຍ ບໍ່ລຸກບໍ່? ນ້ອຍເອີຍ ນ້ຳຖ້ວມເຮືອນແລ້ວ ນ້ຳຖ້ວມເຮືອນແລ້ວ. ໂອ້ຍ ຝົນ ບໍ່ແມ່ນງ່າຍພີ່ນ້ອງເອີຍ ໂຫຍ ເຫັນບໍ່? ເລິກເຕີບພີ່ນ້ອງ ອ້າຍ. ຍ່າງໄປໄດ້ຢູ່ບໍ່? ບໍ່ ເຮືອນຢູ່ແຈພຸ້ນນີ້. ເບິ່ງແມ ປ່າຫຍ້າຝຣັ່ງນີ້ ເບິ່ງແມ ຮອດອັນນ່າ ເຄິ່ງໜຶ່ງພີ່ນ້ອງ. ປົກກະຕິນີ້ ຄັນວ່າຖ້ວມປາຍນີ້ນະ ໂອ້ ຝົນຕົກເມັດຄືນເດີພີ່ນ້ອງເອີຍ ມື້ຄືນນີ້ນະ ຝົນຕົກ ຝົນຕົກ. ເຮົາຈະບໍ່ຊ່າງອອກໄປລະບັດນີ້ນະ ລົດຈັກບໍ່ຊ່າງອອກໄປເລີຍພີ່ນ້ອງເອີຍ. ເຮັດຈັ່ງໃດວະ? ຄິດວ່າຈະໄປຂວາງແຫຢູ່ຮ່ອມໜຶ່ງພຸ້ນ. ໂອ້ ພີ່ນ້ອງເອີຍ ນັ້ນ ປາມາເຂົ້ານີ້ນະ. ໂອ້ຍ ມີຂ່າວເຮົາວະ. ໂອ້ໂຫ ເຈົ້າກໍໄດ້. ໂອ້ ປາດໂທ້ ເບິ່ງແມ ອັນນ່າ ນາເຂົ້າຕົວນັ້ນ. ໂອ້ ສູ ພີ່ນ້ອງໄປໄດ້ບໍ່ບາດນີ້ນະ? ຮອດແອວພີ້ເດ້. ໂລ ນ້ອງເອີຍ ຈັກໜ້ອຍເຮົາຈະໄປລົງມອງຢູ່ຫັ້ນກ່ອນພີ່ນ້ອງ ມອງຈິກໆ ເຮົາຈະໄປລົງຢູ່ບ່ອນນີ້ນະ ມອງຖີ່ດອກ. ນີ້ ແຮງຫຼາຍພີ່ນ້ອງ ໄປ. ຖ້ວມແທ້ຖ້ວມວ່າ. ດຽວເບິ່ງກ່ອນບາດໜຶ່ງ ເພິ່ນວ່ານ້ຳເລິກປານນີ້ນະ. ໂອ້ ເຮືອນຫຼັງໃຫຍ່ຫັ້ນຍັງໄຄ ແຕ່ຕູບນ້ອຍຫັ້ນນີ້ເຂົ້າແລ້ວພີ່ນ້ອງເອີຍ. ໂອ້ ນ້ຳກຳລັງມາໃໝ່ ປາຍັງບໍ່ທັນເຂົ້າພີ່ນ້ອງ. ໄປເບິ່ງເຮືອນກ່ອນພີ່ນ້ອງ. ໂອ້ ເລິກເຕີບ ເລິກເຕີບ. ເອົາ ໄປພີ່ນ້ອງເອີຍ ເອີຍ ເຫັນບໍ່? ຕົວນີ້ສູງເດ້ ຍັງບໍ່ເຂົ້າພີ່ນ້ອງເອີຍ ຍັງ ນີ້ ເຂົາເຈົ້າປູກຜັກບົ່ວ ຜັກຫອມ ຜັກຫຍັງຫຼາຍກໍເຂົາກໍໄດ້. ເອົາໄຂເຂົ້າໄປກ່ອນ. ໂອ້ ຍັງກຳລັງຮອດບ່ອນນີ້ພີ່ນ້ອງ ກຳລັງຮອດປະຕູເຂົ້ານີ້ພີ່ນ້ອງເນາະ. ຄາດວ່າເຂົ້າມາຕື່ມ ຍັງຝົນບໍ່ເຊົາກໍແນ່ນອນລະ. ອັນນີ້ນີ້ ຜັກຫອມເປໝົດ ເຂົາເຈົ້າປູກອະ ແຕ່ນີ້ຫອມເປຍັງມີຢູ່ນີ້ ນີ້ ຕົວນີ້ລົກລະ. ໂອ້ ແຕ່ວ່າເຂົ້າຮອດເຮືອນຄົວລະ. ຮືອນຄົວເຂົ້າໝົດແລ້ວໄດ໋ພີ່ນ້ອງ ນີ້. ຂໍອະນຸຍາດເຈົ້າຂອງກໍບໍ່ຢູ່ເດີ ເພິ່ນມາບອກພີ່ນ້ອງ ໃຫ້ມາເບິ່ງໃຫ້ນີ້ພີ່ນ້ອງນີ້. ເຮືອນຄົວນ້ຳເຂົ້າລະນີ້ ນີ້ ເຫັນບໍ່ ເອີຍ. ນັ້ນ ເຂົ້າໝົດແລ້ວນີ້ນະ. ໂອ້ ນັ້ນ ຂຽດກໍສອງໂຕ ນັ້ນ. ໂອ້ ອັນນີ້ນີ້ຈະແມ່ນ ມີຜູ້ໜຶ່ງຫັ້ນນະ ມີຜູ້ໜຶ່ງຫັ້ນນະ ລາວບໍ່ຢູ່ເຮືອນນັ້ນນີ້. ມີຂຽດສອງໂຕ ລາວໄປທາງໃດບຸລະພີ່ນ້ອງເອີຍ. ໂອ້ ນ້ຳເຂົ້າມາຢູ່ນີ້ລະ ຫາກໍຮອດເຮືອນຄົວ. ອາດຈະໂທຫາເຈົ້າຂອງເພິ່ນກ່ອນ ພີ່ນ້ອງ ຂໍອະນຸຍາດກ່ອນ ໂທຫາເຈົ້າຂອງກ່ອນເດີ. ອໍ ນັ້ນ ພໍດີເຮົາກໍອອກມາເບິ່ງເຮືອນພໍ່ເພິ່ນກັບອັນນ່າ ນີ້ ນ້ອງເພິ່ນກໍມາຮອດແລ້ວພີ່ນ້ອງເອີຍ. ເພິ່ນມາແຕ່ຫຼັກ 16 ເພິ່ນນີ້ ມາເບິ່ງເຮືອນ ເຮືອນນ້ຳຖ້ວມເນາະ. ເອົາ ບໍ່ເປັນຫຍັງ ບໍ່ເປັນຫຍັງ. ຄັນວ່າຝົນຍັງບໍ່ຕົກຕໍ່ນີ້ ກໍຖືວ່າ ຝົນຍັງບໍ່ຕົກຕໍ່ກໍໄດ້ຢູ່ດອກ. ຟ້າລົມແລ້ວນີ້ນະ. ໂອ້ ເບິ່ງແມ ທົ່ງນາກໍບໍ່ເປັນທົ່ງນາລະ ເປັນທົ່ງນ້ຳລະພີ່ນ້ອງເອີຍ ເຫັນບໍ່? ເອົາໆ ຄ່ອຍໄປ ຄ່ອຍໄປຊັ້ນນະ. ເພິ່ນຈະກັບໄປເຮືອນອີກແລ້ວພຸ້ນເດ້. ເພິ່ນມີເຮືອນສອງບ່ອນໄດ໋ພີ່ນ້ອງນີ້ ຈະກັບເມືອ ມີວຽກ ລູກຊາຍເພິ່ນຈະໄປສົ່ງນ້ຳກ້ອນອີກພີ່ນ້ອງເອີຍ. ຂອງບັກນ້ອຍບໍ່ໃຫ້ເລີຍຕິ? ເຈົ້າເອົາໃຫ້ແລ້ວກໍຢ່າລະ. ຄັນວ່າຝົນຕື່ມອອກມາຕື່ມອີກໄດ້ນີ້ ຄັນຝົນຕື່ມນີ້. ຄັນຝົນຕື່ມປະມານ ໝົດມື້ນີ້ ໝົດມື້ເປັນແນວນີ້ຢູ່ໃນຄືນໄດ້ນີ້. ຄັນວ່າ ໂອ້ຍ ຄັນເປັນແນວນີ້ນີ້ ເຮົາກໍມື້ນີ້ນະບໍ່ໄດ້ອອກຕະຫຼາດແລ້ວເດ້ເນາະ. ໄປ ຍ່າງໄປທາງນີ້ກ່ອນ. ໂອ້ ເລິກເຕີບໄດ໋ພີ່ນ້ອງ ຈະໄປໄດ້ບໍ່? ຊົມວິວ ຊົມບັນຍາກາດ ຢູ່ທົ່ງຢູ່ທ່າ ຢູ່ແຄມນ້ຳແຄມໜອງ. ບໍ່ໄດ້ໂຄສະນາທຸກທີ່ທຸກທ່ານທຸກບ່ອນເດີພີ່ນ້ອງເດີ ເປັນບາງຈຸດບາງບ່ອນບາງແຫ່ງ ແຕ່ວ່າຕາມເບົາຈັນເບິ່ງນະຄອນຫຼວງຕາມເສັ້ນທາງນະ ໃຫຍ່ແນ່ ໜ້າຈະຖ້ວມຢູ່ພີ່ນ້ອງເອີຍ ເພາະວ່າເຂດເບົາຈັນກໍຖ້ວມຊ່ຳນີ້ນະ. ເລິກເຕີບນະ. ໂອ້ຍ ຫັ້ນໆໆໆ ຜູ້ນີ້ກໍໄດ້. ໂອ້ຍ ເຈົ້າຫາປາໄດ້ຈັກໂຕ? ຫື? ສາຍປາເຈົ້າຫາຫັ້ນນະ ໄດ້ໜູໄດ້ຫຍັງແດ່ບໍ່? ໂອ້ໂຫ ຊື່ມີຂາວເດ້ນີ້ນະ ແນວພັນເດ້ ແນວພັນໃຫຍ່ກໍ ໂທ້ໆໆໆ ພີ່ນ້ອງເອີຍ. ເຮືອນເບົາຈັນກໍຢູ່ຊູ້ນີ້ ແບກແຫມາ ນ້ຳກຳລັງຂຶ້ນ ແລ້ວກໍປາບໍ່ເຂົ້າພີ່ນ້ອງ. ເພິ່ນລົງມອງອີກລະບາດນີ້ນະ. ມື້ນີ້ເຈົ້າຈະໝານແຮງລະບໍ່ ມື້ນີ້ນີ້? ແມ່ນບໍ່? ໂອ້ ພໍຕຶກກະດົ້ງຄືຈະເຂົ້າດີດອກ ນ້ຳຂຶ້ນນະ. ອໍ ບໍ່ຖືກຫວາ? ບໍ່ ນ້ຳມັນກຳລັງຂຶ້ນນີ້ເນາະ. ຂ້ອຍກໍແບກແຫລົງມາ ມາເບິ່ງເຮືອນ ເຂົາໂທຫາວ່າມາເບິ່ງເຮືອນໃຫ້ແດ່ຊັ້ນແຫຼະ. ເຈີທີມງານເກົ່າມື້ນັ້ນໄດ໋ພີ່ນ້ອງ ຜູ້ຝາກກົງກັນຂ້າມສອງຄົນຕຶກກະດຸງຢູ່. ຈັກໜ້ອຍນ້ຳເຊົາໜ້ອຍໜຶ່ງ ແລ້ວກໍໄດ້ໃນປາອອກແລ້ວບັດນີ້ນະ. ມາແຕ່ເຊົ້າແລ້ວຫວາ? ອໍ ຂ້ອຍຂວາງແຫສາມສີ່ບາດຍັງບໍ່ໄດ້ຈັກໂຕຊ້ຳ. ໂອ້ຍ ວ່າຈະລົງມອງເອົາມອງເກົ່າໆຫັ້ນມາປະໄວ້. ໂອ້ຍ ພີ່ນ້ອງ ທີມງານເກົ່າເພິ່ນຢູ່ນີ້ ຊຸມໄມ້ເພິ່ນເອີ້ນ ນັ້ນ ນັ້ນ ພີ່ນ້ອງ ນັ້ນ ຄອງນີ້ແມ່ນລິບປຶບເລີຍພີ່ນ້ອງເອີຍ. ທົ່ງນາກົງກັນຂ້າມພຸ້ນນະ ເຫັນບໍ່ພີ່ນ້ອງ? ນ້ຳລິບເຂົ້າໄປແລ້ວ ແຕ່ວ່າຍັງບໍ່ທັນຖ້ວມໝົດພີ່ນ້ອງເອີຍ ຢູ່ພຸ້ນນະ. ເຮີ້ຍ ອ້າວ ຢູ່ຫັ້ນກໍມີຄົນມາໄດ໋ພີ່ນ້ອງ ນີ້ໆໆ ຍ່າງມາຢູ່ພຸ້ນພີ່ນ້ອງ. ໄປ ເຮົາກໍຍັງຈັບແຫຢູ່ເດ້ ແຫນີ້ກໍຂວ້າງບໍ່ຖືກເທື່ອພີ່ນ້ອງເອີຍ ນ້ຳຍັງຂຶ້ນຢູ່ນະ. ໄປ ຈະໄປໃສ່ມອງກ່ອນພີ່ນ້ອງເອີຍ ເບິ່ງ. ໂອ້ ຍັງມີແຕ່ບ່ອນນີ້ນະ ເຂົ້າປ້ານຄັນຄູໄດ້ບໍ່ໄດ້ ຊັ້ນນະ ຖ້ວມໝົດພີ່ນ້ອງ. ນັ້ນ ບ່ອນບ່າວຈັນມາຂວ້າງແຫຫາປານີ້ ເຫັນບໍ່? ອັນ ຢູ່ແຖວນີ້ໄປຮອດຢູ່ກົງກັນຂ້າມທາງພຸ້ນນະ ນ້ຳເພັງດິນ ດິນເພັງນ້ຳນີ້. ທີມງານເກົ່າເພິ່ນຂີ່ກະຕຸກນ້ຳ ແລ້ວກໍລອຍໃສ່ມອງພີ່ນ້ອງ ນີ້. ໂອ້ ໂອ້ຍ ເອົາ ນ້ອງເຮົາຈະໃສ່ມອງຢູ່ນີ້ກ່ອນ ໃສ່ຢູ່ໃນອັນນັ້ນ ຢູ່ນີ້ເສັ້ນທາງລົດໄດ໋ ໃສ່ໄປຢູ່ນີ້ລະ. ຊິໝານບໍ່ ບໍ່ໝານບໍ່ກໍ ຈັກໜ້ອຍມື້ໜຶ່ງຈຶ່ງຈະມາຢາມເອົາພີ່ນ້ອງເອີຍ. ນ້ຳຈະຂຶ້ນອີກບໍ່ ຫຼືວ່າຈະແຫ້ງລົງກໍບໍ່ຈັກ. ໃສ່ມອງນີ້ແຫຼະ. ມອງກໍມອງເກົ່າໆ ມອງຫຼາຍປີລະພີ່ນ້ອງ. ຊິຖືກຢູ່ບໍ່ ຈັກໂຕຈັກໃດພໍໄດ້ປີ້ງນະ. ຂວ້າງແຫຍັງບໍ່ຖືກພີ່ນ້ອງ ນ້ຳຂຶ້ນໃໝ່ແລ້ວກະ ບັກຕິກເຂົານີ້ມ່ວນໃຈແລ້ວໃດ໋ ນ້ຳຖ້ວມແບບນີ້ນີ້. ບັກຕິກສອງອ້າຍນ້ອງຫັ້ນນະ ລຸຍນ້ຳຕະຫຼອດແຫຼະເຂົານີ້. ບໍ່ຮອດຢູ່ເຮືອນເຂົານີ້. ເອົາ ອາຈານກໍໄວ້ຢູ່ນີ້ລະ ຮຽບຮ້ອຍພີ່ນ້ອງ. ຈັກຈະຖືກບໍ່ຖືກ ມື້ໜຶ່ງຄ່ອຍມາເບິ່ງນຳກັນເນາະພີ່ນ້ອງເນາະ. ບັນຍາກາດນ້ຳຖ້ວມທົ່ງ. ເອົາ ໝານແຮງ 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 ໂຕທີ່ນະ ເອົາເຕັມທີ່ເລີຍ ເອົາເປັນເປົາເລີຍ. ແກ້ໜາວເດີ ແກ້ໜາວເດີ ຄັນວ່າມີນະ ໂອ້ຍ ຄັນວ່າໄດ້ນີ້ ຢາກນຳໄປຫາຢູ່ ໄປບໍ່ໄດ້ເດ້. ແມ່ນແທ້ບໍ່? ແໜ ຂ້ອຍບໍ່ຢູ່ເດ້ ໄປຕະຫຼາດເດ້. ຄັກລະບໍ່ ມານະ ຕຶກກະດົງລະ ປີ້ງກິນຢູ່ທົ່ງຢູ່ທ່ານີ້. ລົງຫາປາຄືເກົ່າ ທີມງານເກົ່າມື້ນັ້ນຫັ້ນແຫຼະພີ່ນ້ອງ. ນີ້ ຈູນີ້ກໍຢູ່ແຈພຸ້ນພີ່ນ້ອງເອີຍ. ອ້າວ ແນ່ໆໆໆ ບາດລະສາມ ບາດລະສີ່ ໂອ້ ໝານແຮງ ໝານແຮງພີ່ນ້ອງ. ນັ້ນເຫັນບໍ່ ນີ້ ນີ້ ໝານ ໝານພີ່ນ້ອງ. ໂອ້ ເພິ່ນໃສ່ກະຕຸກສອງໜ່ວຍລອຍສະບາຍ. ຕໍ່ໄປ ໂອ້ ໃຫຍ່ໆໆໆ ພີ່ນ້ອງ. ໂອ້ ຢ່າອອກເດີ ຢ່າອອກເດີ. ອຸ້ຍ ພີ່ນ້ອງ ສອງແຕ້ມນີ້ ປາກະແຍງອີກແລ້ວພີ່ນ້ອງເອີຍ ປາກະແຍງ ນີ້. ອູ້ ໝານໆໆໆ ພີ່ນ້ອງເອີຍ. ຈັ່ງຊີ້ແຫຼະ ນ້ຳຖ້ວມທົ່ງທົ່ງທ່າກະ ຫາກິນຫາຢູ່ກໍພໍໄດ້ກິນຢູ່ພີ່ນ້ອງເອີຍ. ນີ້ ນີ້ ໃສ່ຖົງເອົາພີ່ນ້ອງ. ປາກະແຍງອີກແລ້ວນີ້ ປາກະແຍງອີກແລ້ວ. ບໍ່ນະ ຖືກໃສ່ມອງທີເດ້ ມອງປາຂາວນ້ອຍນະ. ເຂົາເຈົ້າຖາມເດ້ ຖືກວ່າຊັ້ນແຫຼະ. ໂອ້ ປາກໍຍັງງາມໆຢູ່ພີ່ນ້ອງເອີຍ. ຖືວ່າ ມອງກະຈິງໝົດ ມອງເກົ່າ ເອີຍ. ໂອ້ຍ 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 ນີ້ ໂອ້ ສອງແຕ້ມ ສອງແຕ້ມ ໂອ້ ສາມ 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 ນີ້ ເຫັນບໍ່ພີ່ນ້ອງ ເຫັນບໍ່ ເຫັນບໍ່ພີ່ນ້ອງ ເຫັນບໍ່ ນີ້ ເກັບກ່ອນ ເກັບກ່ອນ ຂໍອະນຸຍາດເກັບກ່ອນ. ປາຂາວຫະ ເອີ ປາຂາວນ້ອຍພໍໄດ້ຢູ່ ປານານິ້ວໂປ້ເດ້. ເກັບ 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 ເກັບ. ມອງປາຂາວ ເອີຍ ໄດ້ແລງຫຼາຍບາດນີ້ນະພີ່ນ້ອງເອີຍ. ໂອ້ ໃສ່ໄປພ້ອມ ຖືກສ່ຳໃດເອົາສ່ຳນັ້ນພີ່ນ້ອງເອີຍ. ໂອ້ ໂອ້ ນີ້ຕົວໜຶ່ງ ຕົວໜຶ່ງ ນີ້ ນີ້ ມາແລ້ວ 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 ນີ້ ຄັບ ນີ້ ເອົາ ໄດ້ຫຼາຍໂຕເຕີບແລ້ວເດ້ພີ່ນ້ອງ. ເອົາ ປາກະແຍງພີ່ນ້ອງເອີຍ ປາກະແຍງສອງໂຕ ນີ້ ປາກະແຍງ ເຫັນບໍ່ ນີ້ ນີ້ຕົວໜຶ່ງພີ່ນ້ອງ ນີ້ ມັນໆ ມັນໆ ໂອ້ ຕົວນີ້ສອງພໍ່ລູກມາຢູ່ຮຽງກັນ. ເກັບຕົວນີ້ກ່ອນ. ກໍໄດ້ປະມານ ອັນນ່າ ເຈັດແປດໂຕຢູ່ ພໍໄດ້ປີ້ງຢູ່. ປາກະແຍງ. ນີ້ ນີ້ກະແຍງອີກແລ້ວ ນີ້ ກະແຍງ ຫອມຜັກກະແຍງ ແກງໃສ່ໜໍ່ໄມ້. ໂອ້ຍ ໝານບໍ່ ໝານບໍ່? ໂອ້ ມື້ນີ້ຄັກ. ເກາະໃສ່ແຫນີ້ໝົດລະ. ໃສ່ນີ້ກ່ອນ. ວ້າວ ວ້າວ ໝົດແລ້ວ ໝົດບາດນີ້ ນີ້ ເອົາ ໝົດພໍດີ. ໄປເບິ່ງກັນນະ ນີ້ ຜູ້ໜຶ່ງນີ້ ເພິ່ນກໍໄດ້ຫຼາຍບໍ່ ເຮົາຈະໄປຢ້ຽມຊົມນຳເພິ່ນເບິ່ງກ່ອນພີ່ນ້ອງເອີຍ. ໄປເບິ່ງນຳກັນ. ເຮົາຈະໄປເບິ່ງມອງເພິ່ນກ່ອນ ຈັກເຊັນບໍ່ຮູ້ແຫຼະມອງເພິ່ນນະ ເພິ່ນໃສ່ ມອງໃໝ່ວ່າຂອງເມືອງງານນະ. ໂອ້ ປ້າ ຍາວດີນີ້ນະ ສົມພໍເນາະ. ຈັກເຊັນວະມອງ ໂອ້ ມອງໃໝ່ແລ້ວວະ. ສ່ຳດຽວກັນລະ ມອງກູກໍສ່ຳນີ້ ແຕ່ວ່າມອງກູຫັ້ນ ອັນ ໂຕບາງກວ່ານີ້ ອັນນີ້ຢາກໜາໜ້ອຍໜຶ່ງ ໂຕບາງໆຫັ້ນນະ. ນີ້ ມີນາເຂົ້າເນາະ ຄັນບໍ່ຊັ້ນນີ້ຢູ່ໃນນາເມືອງນະ ວາງໃສ່ນີ້ຖືກດີໄດ໋ ໃນນາເຂົ້າຫັ້ນ. ບໍ່ ຂີ່ອັນນ່າ ຂີ່ເຮືອນ້ອຍແລ້ວກໍໃສ່ໄດ້ຢູ່ ໃສ່ໄປຕິ່ງປາເຂົ້າຫັ້ນລະ. ເພິ່ນກຳລັງເກັບມອງຢູ່. ໂອ້ໂຫ ຫົວໜ້າທີມງານເຮົານີ້ ນີ້ ຫາປາຫາຫຍັງບັກເກັ່ງໆເດ້ ເພິ່ນນີ້ ມອງເພິ່ນນະ ເຫັນບໍ່ນີ້ ມອງໃໝ່ໆນີ້. ບ່ອນອື່ນລະບໍ່ຖ້ວມເນາະ ນ້ຳນະຖ້ວມແຕ່ແຖວເຮົານີ້ເນາະ. ພວກເຂົາບໍ່ປ່ອຍນ້ຳນີ້ເນາະ. ຟາກກົງກັນຂ້າມເຂົາຫາປາໄດ໋ ຕຶກກະດຸ້ງຫຼາຍຄົນກໍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າຄົນ. ນັ້ນພີ່ນ້ອງ ພີ່ນ້ອງເອີຍນີ້ ງາບ ໝານ ໂອ້ນ. ແມ່ນໆໆໆ ນັ້ນນີ້ ໂອ້ ໝານໄວ້ທາງເທິງ ພີ່ນ້ອງເຫັນບໍ່ ເຫັນບໍ່? ໄດ້ຈະດຶງ ໄດ້ຈະຊູມໃຫ້ເບິ່ງເດີພີ່ນ້ອງ ວາບ ນີ້ ປາດເຖີ ພີ່ນ້ອງເອີຍ. ໝານໆໆ ນັ້ນ. ບ່າວຈັນຈະກັບ ອັນນ່າ ຈະກັບເຮືອນກ່ອນ ເອົາໄປເບິ່ງຜົນງານປາເຮົາໃສ່ໄວ້ເນາະພີ່ນ້ອງເນາະ. ແຕ່ມອງຍັງໃສ່ຄືເກົ່າເດີ ກະໄດ້ພໍຢູ່ພໍກິນຢູ່ພີ່ນ້ອງເອີຍ. ວາງແຫນະບໍ່ຖືກພີ່ນ້ອງ ໄດ້ປາໃສ່ມອງເອີຍ ປະມານໜ້ອຍໜຶ່ງພີ່ນ້ອງ ພໍໄດ້ກິນ ພໍໄດ້ປີ້ງ. ຂໍຂອບໃຈເດີ ທີ່ເຂົ້າມາຕິດຕາມຮັບຊົມພີ່ນ້ອງເອີຍ ຝາກກຳລັງໃຈເດີ. ນ້ຳຖ້ວມພີ່ນ້ອງເອີຍ ເນາະ ເຮົາຫາປາຢູ່ແຄມທົ່ງນາ ແຄມບ້ານ ໃກ້ບ້ານ ໃກ້ເຮືອນ ເປັນແຕ່ປາຫຍ້າປາຂຽວໝົດພີ່ນ້ອງເນາະ. ເອົາ ສຳລັບຄລິບນີ້ກໍເບິ່ງແລ້ວຝາກຕິດຕາມນຳກັນເດີພີ່ນ້ອງນີ້ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ຈັກໜ້ອຍກໍຈະອອກມາຢາມມອງຄືເກົ່າພີ່ນ້ອງເອີຍເນາະ. ເອົາ ບາຍບາຍ ຝາກກຳລັງໃຈກັນແດ່ພີ່ນ້ອງ. ສະຫວັດດີຄັບພີ່ນ້ອງເອີຍ. ຂີ້ຄ້ານແລ້ວ ແໝພີ່ນ້ອງ ປາເຮົາໄດ້ອັນນະມອງຫັ້ນນະພີ່ນ້ອງ ອັນນີ້ ພໍໄດ້ປີ້ງປາກະແຍງຫັ້ນ ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກໂຕ ເຫຼືອກໍປາຂາວພີ່ນ້ອງນີ້ ປະມານນີ້ແຫຼະ ພໍໄດ້ຢູ່ໄດ້ກິນເດີ. ເບິ່ງແລ້ວກໍຝາກໄລ ຝາກແຊ ຝາກຕິດຕາມກັນໃຫ້ກັນແດ່ເດີພີ່ນ້ອງເອີຍ. ນີ້ ບາຍບາຍ ສຳລັບຄລິບນີ້ກໍມື້ແລງຈຶ່ງຈວດນຳກັນເລີຍພີ່ນ້ອງເອີຍ. ສ່ຳນີ້ລະ.